ໄລຍະນີ້ມາຕິດຕາມທີ່ໃນມື້ວານນີ້ 12 ພຶດສະພາ 2026 ຢູ່ຫ້ອງຮັບແຂກຂອງກະຊວງຍຸຕິທຳ, ທ່ານ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງຍຸຕິທຳ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ມິຍາໂກະ ໂກບາຍາຊິ ຫົວໜ້າອົງການໄອກາ ປະຈຳ ສປປ ລາວ. ທ່ານ ຄຳພັນ ພົມມະທັດ ໄດ້ກ່າວສະແດງຄວາມຊົມເຊີຍຕໍ່ຜົນສຳເລັດໃນຫຼາຍດ້ານທີ່ທາງອົງການໄຈກາປະຈຳລາວໄດ້ໃຫ້ການຊ່ວຍເຫຼືອ ແລະ ໂດຍສະເພາະໂຄງການສົ່ງເສີມການພັດທະນາ ແລະ ສ້າງຄວາມເຂັ້ມແຂງລັດທີ່ປົກຄອງດ້ວຍກົດໝາຍໃນຂົງເຂດຍຸຕິທຳໃນແຕ່ລະໄລຍະ. ໃນໂອກາດດຽວກັນນັ້ນ, ທ່ານນາງ ມິຍາໂກະ ໂກບາຍາຊິ ກໍໄດ້ຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງການນຳກະຊວງຍຸຕິທຳ, ພ້ອມທັງແຈ້ງຈຸດປະສົງເພື່ອປຶກສາຫາລືການຮ່ວມມືໃນອະນາຄົດ, ກໍຄືໂຄງການໃນໄລຍະໃໝ່ລະຫວ່າງອົງການໄຈກາ ແລະ ກະຊວງຍຸຕິທຳໃຫ້ເກີດດອກອອກຜົນ ແລະ ຈະສືບຕໍ່ໃຫ້ການຊ່ວຍເຫຼືອບັນດາກິດຈະກຳທີ່ຍັງບໍ່ທັນສຳເລັດ.